ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນຄືເກົ່າ. ຕອນນີ້ມາໄປກັນຕໍ່ອີກ EP ໜຶ່ງ ຈາກໄຟແລ້ງຫ້ວຍຫົງໄປໜອງພະຍາເນາະ ເສັ້ນທາງຕັດໄວ້ ນີ້ເຮົາລ້ຽວຊ້າຍໄປນີ້ເນາະ ບ່ອນໄຟແລ້ງ ລ້ຽວຊ້າຍເຂົ້າໄປ ໄປໃສ່ໜອງພະຍາ ໄປວັດໜອງພະຍາ ມັນຊິເປັນແນວໃດເສັ້ນທາງ ເສັ້ນທາງໃນເມືອງນະຄອນຫຼວງວຽງຈັນເຮົານີ້ ເປັນແນວໃດເນາະ. ມື້ນີ້ກໍວັນທີ 24 ເດືອນ 12 ປີ 2025 ເປັນວັນພຸດເດີພີ່ນ້ອງເດີ. ໄປກັນຕໍ່ເນາະ ໄປກັນຕໍ່. ອັນນີ້ເຂົາເອີ້ນບ້ານຫ້ວຍຫົງຫັ້ນແຫຼະເນາະ ແມ່ນບໍ່ວະ? ບໍ່ແນ່ໃຈປານໃດ ໜ້າຈະເປັນເຂດ ຍັງເປັນບ້ານຫ້ວຍຫົງຢູ່. ຫຼາຍຄົນກໍຊິໄດ້ຍິນແຕ່ຊື່ວ່າຫ້ວຍຫົງ ຫ້ວຍຫົງ ຈະແມ່ນມັນຢູ່ໃສບ່ອນໃດ ແຖວນີ້ແຫຼະເນາະ. ຖ້າສຽງລົບກວນເນາະ ສຽງລົດມັນລົບກວນ ສຽງດັງ ສຽງນີ້ກໍຊິດັງເປັນຕາຊັງແດ່ແຫຼະເນາະ. ຂໍໂທດຂໍອະໄພຫຼາຍໆ ບໍ່ເນັ້ນສຽງເນາະພີ່ນ້ອງ ເນັ້ນພາບ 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 ບໍ່ເນັ້ນສຽງເດີ. ຜູ້ໃດເບິ່ງກໍຫ້ວຍສຽງລົງເນາະ ບາງເທື່ອສຽງນີ້ມັນຊິໜ້າລຳຄານນະ ເພາະວ່າວິດີໂອນີ້ກໍຊິບໍ່ຕັດດອກ ບໍ່ຕໍ່ບໍ່ແປງອີກ ຖ່າຍແລ້ວກໍໂພສລົງເລີຍ ເມື່ອຍ ໄປແກະໄປໄງຢູ່ຫັ້ນເນາະ ໄປແປງຢູ່ ໂອ້ຍ ຊ້ຳຊິແລ້ວ ຈຶ່ງໄດ້ໂພສ ໂພສລົງພັດບໍ່ມີຄົນເບິ່ງອີກ ເບິດກຳລັງໃຈໄປຕື່ມອີກ. ເຮັດແບບງ່າຍໆເອົາຊະ ຖ່າຍແລ້ວກໍໂຍນລົງໂລດເນາະ. ກໍຂອບໃຈຫຼາຍໆເນາະ ຜູ້ທີ່ຕິດຕາມ ຜູ້ທີ່ເບິ່ງຄລິບຂອງຂ້າພະເຈົ້ານີ້ ມັນກະຊິບໍ່ແມ່ນຄລິບທີ່ມີຄຸນນະພາບ ແຕ່ວ່າກະເຊື່ອວ່າກະຊິເປັນຄລິບທີ່ມີປະໂຫຍດຢູ່ສຳລັບຫຼາຍໆຄົນ ຜູ້ທີ່ບໍ່ເຄີຍເຫັນເຄີຍຮູ້ຫັ້ນແຫຼະ ຜູ້ທີ່ຢາກເບິ່ງວ່າເຂດບ້ານເຂດເມືອງຂອງພວກເຮົາເນາະ ຢູ່ບ້ານຢູ່ເມືອງເຮົານີ້ແຫຼະ ມັນຍັງມີແບບນີ້ແບບນີ້ ມັນເປັນຈັ່ງຊີ້ວ່າຊັ້ນຊະ. ຜູ້ທີ່ວ່າບໍ່ເຄີຍມາ ບໍ່ເຄີຍໄປດົນແລ້ວຊີ້ ຢາກເຫັນ ບາງເທື່ອເນາະ ຄົນຢູ່ຕ່າງບ້ານຕ່າງແດນຈັ່ງຊີ້ ເຄີຍຢູ່ບ້ານເກີດເມືອງນອນຂອງໂຕຈັ່ງຊີ້ ເຫັນເຂົາຖ່າຍລົງ ເຮົາເບິ່ງເຫັນຄລິບເຫັນຫຍັງກໍດີໃຈໄດ໋ ຄືຂ້າພະເຈົ້າຄືກັນນະ ຄົນຕ່າງແຂວງຈັ່ງຊີ້ ໄດ້ຍິນສຽງປາກຄົນບ້ານດຽວກັນ ຫຼືວ່າມາແຕ່ທາງພາກດຽວນີ້ ຈັ່ງຊີ້ກໍດີໃຈແລ້ວກໍ. ເຂົ້າສູ່ບ້ານໜອງພະຍາ. ຖະໜົນບ້ານໜອງພະຍາກະດີຢູ່ ຢູ່ນີ້ເນາະ ໄປນີ້ ຖ້າເບື້ອງຂວາ ມືກໍເປັນວັດ ເບື້ອງຊ້າຍມືເປັນໂຮງໝໍແມ່ແລະເດັກ. ໂຮງໝໍແມ່ແລະເດັກ ຫຼາຍຄົນກໍສົງໄສຢູ່ໃສ ໂຮງໝໍແມ່ແລະເດັກແມ່ນຢູ່ບ້ານໜອງພະຍາ ເມືອງໄຊທານີເນາະ ພີ່ນ້ອງເນາະ. ແມ່ນບໍ່? ນີ້ ວັດໜອງພະຍາ ເຮົາເຄີຍຖ່າຍລົງໃຫ້ເບິ່ງນະເນາະ ຜູ້ໃດບໍ່ທັນເຄີຍເຫັນ ຫຼືວ່າຢາກເຫັນວ່າຂ້າງໃນເປັນແນວໃດ ກໍເຂົ້າໄປຕິດຕາມໄປຊອກຫາວ່າວັດໜອງພະຍາ ເຄີຍໂພສລົງໄປແລ້ວ ຄລິບເຄີຍໂພສໄປແລ້ວ ກໍຫຼາຍເຕີບຢູ່ ຄິດວ່າຖ່າຍເບິ່ງເບິດທຸກຊອກທຸກມຸມ ເບິດທຸກບ່ອນແລ້ວ. ນີ້ໂຮງໝໍ ໄປ ເອົາ ເບິ່ງໄປຈົນບ່ອນທາງຕັດມານີ້ເນາະ ແຍກມານີ້ ເອົາໄປຈົນຮອດເສັ້ນທາງໂຕທາງຕັດສີເກີດ ທາງໄປທາງດ່ວນນີ້ເນາະ. ອັນນີ້ແມ່ນທາງສາມແຍກ ລ້ຽວຊ້າຍໄປແມ່ນໄປທາງດ່ວນ ທາງດ່ວນສີເກີດ ລ້ຽວຂວາໄປແມ່ນໄປຕານວິໄສ ໄປ ມຊ ໄປດົງໂດກ. ດຽວເຮົາຊິລ້ຽວຂວາໄປໜ້ອຍໜຶ່ງ ໃຫ້ເບິ່ງເຂດບ້ານໜອງພະຍາເຮົາເອງ. ອັນນີ້ແມ່ນທາງ 400 ເນາະ ໂຕນີ້ຄັນແມ່ນຂີ່ຊື່ໄປເລີຍແມ່ນອອກພຸ້ນແຫຼະ 450 ໄປສອດຂົວມິດຕະພາບ ແຕ່ວ່າຄັນໄປກັບໄປທາງຫຼັງນີ້ແມ່ນໄປເສັ້ນທາງດ່ວນສີເກີດ ຂຶ້ນເມືອວັງວຽງ ເມືອກາສີ ໄປຫຼວງພະບາງ ໄປທາງເຂດເໜືອພຸ້ນແຫຼະເນາະ. ເອົາ ຂອບມົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນ ຕິດຕາມໃຫ້ແດ່ເນາະ ຕິດຕາມແດ່ ແລ້ວກະກົດໄລກົດແຊເພື່ອເປັນກຳລັງໃຈແດ່ເດີເຈົ້າ ຂອບໃຈຫຼາຍໆ.